ໄລຟ໌ໃຫ້ເບິ່ງຕໍ່ເດີ ເບິ່ງຄົນເດີພີ່ນ້ອງ. ຖາມເຂົາເຈົ້າແລ້ວເມື່ອກີ້ນີ້ວ່າ ອັນນະ ແລ້ວແຕ່ຄົນເມືອວ່າຊັ້ນ ຄັນມັນຄ່ຳແລ້ວກໍເມືອ ໃຜຢາກມາ ໃຜຢາກເມືອ ເຂົາເຈົ້າບໍ່ໄດ້ວ່າຈັກໂມງຫັ້ນນະ. ແຕ່ວ່າລອງເບິ່ງວ່າມື້ນີ້ມັນຊິຄ່ຳ ແລ້ວຄົນຊິເມືອຈັກໂມງ ຄົນຊິເມືອ. ມີເຕະບອກເຕະບານບັກຫຼາຍໆຢ່າງພຸ້ນນະ ຢູ່ທາງລຸ່ມພຸ້ນນະ ຄົນເຂົາເຈົ້າຫຼາຍໆ ໂມງຫັ້ນນະ ຄົນກໍເລີ່ມເມືອແດ່ກໍມີ ມັນເຢັນພິລຶກ. ຊິອັນ ຖ່າຍໃຫ້ເບິ່ງເດີວ່າມືດສ່ຳໃດເຂົາເຈົ້າຊິເມືອຫັ້ນນະ ເພາະວ່າຈັກໜ່ອຍຕາເວັນຕົກດິນແລ້ວມັນກໍແຮງຊິເຢັນກວ່ານີ້ຫັ້ນນະ. ຄົນຫຼາຍແທ້ຫຼາຍວ່າຢູ່ ເຄື່ອງກິນກໍບັກຫຼາຍໆ. ຊິພາໄປໃສວະ? ຊິພາກັບໄປເບິ່ງຂອງກິນບໍ? ໄປ ກັບໄປເບິ່ງຂອງກິນ ບ່ອນຄົນກິນເຄື່ອງ I mean ກິນເຄື່ອງຂອງ ຫຼືວ່າຊິໄປເບິ່ງ ອັນນ່າ ເຂົາເຈົ້າປະກວດ. ເອົ້າ ປ່ຽນໃຈ ມາຮອດພີ້ລະ ໄປເບິ່ງ ອັນນ່າ ເຂົາເຈົ້າປະກວດ ອັນນ່າ ນາງ ອັນນ່າ ມົ້ງ ນາງງາມມົ້ງ ຊິວ່ານາງສັງຂານກໍບໍ່ແມ່ນເດ້ເນາະ. ເຂົາເຈົ້າວ່ານາງງາມວ່າຊັ້ນ ນາງງາມມົ້ງ. ໂອເຄ ໄປເບິ່ງ ອັນນີ້ທາງລົງເດີ ເດັກນ້ອຍຫຼາຍໆ ເດັກນ້ອຍມົ້ງຫັ້ນນະ. ຄົນລາວຄືບໍ່ເຫັນຫຼາຍປານໃດວະປີນີ້. ສະບາຍດີນາງ ນ້ອງ ນ້ອງລັກ ມາເບິ່ງບຸນມົ້ງເດີ. ແຈ້ງຢູ່ບໍ່? ຄັນແຈ້ງກະໂອເຄໄດ໋ ຢ້ານບໍ່ມີສິກນໍນະ. ເບິ່ງຢູ່ເທິງຄືວ່າ ອັນ ຄົນບໍ່ຫຼາຍປານໃດ ເພິ່ນມາລຸ່ມແລ້ວເດີ. ໂອ້ ເຂົາເຈົ້າອັນນັ້ນແລ້ວລະ ເຂົາເຈົ້າປະກວດແລ້ວລະ. ມາຊ້າໂພດ ຟັງແຕ່ໄປກິນເຂົ້າຢູ່ ກິນເຂົ້າຊຸມຕຳບັກຫຸ່ງຢູ່. ສະບາຍດີເດີ ເຂົາເຈົ້າປະກວດແລ້ວລະເດ ປະກວດນາງສັງຂານ ເອີຍ ອັນ ນາງສັງຂານ ນາງງາມ ນາງງາມມົ້ງ. ນີ້ເດ້ ພວກນີ້ແຫຼະຂຶ້ນໄປປະກວດກີ້ນີ້ນະ. ຄາກິນຕຳບັກຫຸ່ງຢູ່. ກີ້ນີ້ກໍເລີດບໍ່ໄດ້ອັນລົງມາຖ່າຍ ມື້ອື່ນຍັງມີອີກເດີ. ຖ່າຍຮູບງາມໆ ນີ້ ງາມ ສະອອນ ສະອອນກັບເຈົ້າງາມ ເຂົາເຈົ້າຄົນຂາວເດ້ ນຸ່ງຫຍັງກໍງາມ. ນີ້ແລ້ວລະ ເຂົາເຈົ້າປະກວດແລ້ວລະ. ອັນນີ້ບ່ອນຖ່າຍຮູບເດີ ນີ້ ບ່ອນຖ່າຍຮູບເຂົາເຈົ້າ ນີ້ ເຄື່ອງເດັກນ້ອຍກໍງາມ. ແປວ່າຕາເວັນຕົກດິນແລ້ວ ແປວ່າເຂົາເຈົ້າກໍເມືອແລ້ວນະ. ເຂົາເຈົ້າບໍ່ວ່າຈັກໂມງເດ້ ຄັນຕາເວັນບໍ່ຕົກດິນ ເຂົາເຈົ້າກໍອັນ ຍັງອັນແຮງວ້າວຢູ່. ຖາມເມື່ອກີ້ນີ້ເດ້ ຖາມວ່າຈັກໂມງ ຖາມເມື່ອກີ້ນີ້ວ່າ ຈັກໂມງທຸເຈົ້າປິດວ່າຊັ້ນ. ເຂົາເຈົ້າລະວ່າ When is the door? ມັນຄ່ຳ ມັນມືດ ມັນມືດແລ້ວກະອັນເມືອ ເຂົາເຈົ້າວ່າຫັ້ນກໍ ກະເລີຍຄິດວ່າ ຄັນຕາເວັນຕົກດິນແລ້ວແປວ່າເມືອເນາະ. ເຂົາເຈົ້າບໍ່ໃຫ້ໂມງເດ້ ເຈົ້າວ່າແລ້ວແຕ່ທຸເຈົ້າ ທຸເຈົ້າຢາກຢູ່ກໍໄດ້ ແຕ່ວ່າປີກາຍນີ້ຫັ້ນນະ ຊຸມຂ້ອຍມາຫັ້ນ ແປວ່າມັນ ໂອ້ຍ ຕາຍ ເຂົາເຈົ້າຖ່າຍຮູບ ເຂົາເຈົ້າອັນ ມັນມືດແລ້ວເຂົາເຈົ້າກໍເມືອເບິດໂລດໃດ ຍັງແຕ່ຄົນຂາຍເຄື່ອງ ແປວ່າຄົນຢືນ ຄົນຍ່າງຢູ່ແຖວນີ້ນີ້ ເຂົາເຈົ້າກໍເມືອເບິດໂລດ ເຂົາເຈົ້າບໍ່ຢູ່ໃດ ບໍ່ຄືຄົນລາວເຮົາໃດ. ບໍ່ມີຄົນລາວ ຈະຄືຄົນລາວຄືກັນຫັ້ນລະ. ຄົນເມືອກໍເມືອແດ່ລະໃດ ຄົນເມືອກໍເມືອແດ່ລະໃດ ກໍວ່າຊິວ່າອັນ ມືດແລ້ວຄືຊິບໍ່ມີຄົນ ຊິລອງຢູ່ເບິ່ງວ່າປະມານຈັກໂມງເຂົາເຈົ້າເມືອ. ໄປເບິ່ງຮ້ານອາຫານເດີ ຮ້ານຂາຍເຄື່ອງ ຊິໃຫ້ເບິ່ງແຕ່ລະຮ້ານ ແຕ່ລະຮ້ານ. ເຈົ້າຊື້ກິນ ເຈົ້າມາຊື້ຢູ່ຊື້ກິນນະ. ສະບາຍດີເດີ. ຢູ່ຮິກເກີຣີເດີ ບຸນກິນຈຽງ ບຸນປີໃໝ່ມົ້ງ. ມີຫຍັງດອກ ມີແຕ່ມາເລາະເບິ່ງ ເລາະເບິ່ງເຂົາເຈົ້ານຸ່ງເຄື່ອງ. ຄົນຢູ່ແຖວນີ້ຫຼາຍ. ເຂົາເຈົ້າຟ້ອນ ມື້ອື່ນນີ້ກໍມີອີກແລ້ວນີ້. ມື້ອື່ນນີ້ເດັກນ້ອຍເຂົາເຈົ້າຟ້ອນເດີ ໃຜຢາກມາລະມາມື້ອື່ນເດີ. ມື້ນີ້ນີ້ຂ້ອຍຄິດວ່າຄົນກໍຊິອັນ ຄັນຕາເວັນຕົກດິນລະຄົນກໍຊິເມືອຫັ້ນນະ ຢ້ານມາເສຍທ່ຽວ ບໍ່ມີຫຍັງຫຼາຍ. ມື້ອື່ນນີ້ອັນມີຟ້ອນ ເດັກນ້ອຍເຂົາຟ້ອນເປັນກຸ່ມເປັນກຸ່ມຫັ້ນນະ ຄືປີກາຍນີ້ຂ້ອຍຖ່າຍໃຫ້ເບິ່ງຫັ້ນລະ. ມັນຢາກເຢັນແດ່ລະເດ ແຕ່ເຂົາເຈົ້າມາຊື້ເຄື່ອງເມືອກິນ. ຕີກອງຢູ່ທາງຫຼັງຕຶມໆຢູ່. ບ່ອນຍ່າງນີ້ກໍບໍ່ໄດ້ກວ້າງປານໃດດອກ. ເຈົ້າຟ້ອນຈີ່ນີ້. ແຕ່ວ່າບ່ອນຈອດລົດຫັ້ນຕິ ບໍ່ໄກໆ ຊິໄດ້ໄປຍ້າຍລົດແຫຼະ. ໄປເບິ່ງຕູ້ນິດກ່ອນເດີ ວ່າລາວຊິອັນຂາຍເບິດແລ້ວບໍ່ເຄື່ອງລາວນີ້. ເຄື່ອງເຂົາເຈົ້າຂາຍ ຮ້ານຂາຍເຄື່ອງ. ງາມບໍ່? ມີແຕ່ຊຸດງາມໆ ນີ້ເລືອກເອົາເດີ ຜູ້ໃດຢາກໄດ້ຫຍັງນີ້. ມັກສີໃດ ມັກແນວໃດ ເລືອກເອົາ ເລືອກໄວ້ແລ້ວມື້ອື່ນມາເອົາ. ຊຸດນີ້ກໍງາມພຸ້ນນະ. ມາມື້ອື່ນນຸ່ງເຄື່ອງກັນໜາວມາເດີ ຢ່າວ່າບໍ່ບອກເດີ. What the address? Address ບໍ? ໂອເຄ ລາວຊິເອົາໃຫ້ເດີ address. ມື້ອື່ນຊິມາບໍ? ມື້ນີ້ບໍ່ຕ້ອງມາເດີ ມື້ນີ້ເດີ ມັນເບິດລະ ເບິດໂຊລະ. ເຂົາເຈົ້າອັນປະກວດນາງງາມແລ້ວລະ ບາດນາງງາມຊະເນາະ ເພາະວ່າອັນນາງງາມມົ້ງຫັ້ນນະ ເພາະວ່າອັນມື້ອື່ນຫັ້ນ ເຂົາເຈົ້າຊິມີເດັກນ້ອຍເຂົາເຕັ້ນເປັນກຸ່ມເປັນກຸ່ມກໍ ເປັນຕາແພງຕາແພງເດ້ ເຂົາເຈົ້ານຸ່ງເຄື່ອງນະ. ມື້ນີ້ຫັ້ນແລ້ວລະ excuse me ມື້ນີ້ແລ້ວລະ ເບິດແລ້ວ. Probably tomorrow. Yeah ມື້ອື່ນ. ມື້ນີ້ນີ້ຂ້ອຍຊິຢູ່ເບິ່ງ ລອງເບິ່ງວ່າມັນຊິຈັກໂມງເຂົາເຈົ້າຊິເລີກຫັ້ນນະ ເພາະວ່າເຂົາເຈົ້າບໍ່ບອກເດ້. ຂ້ອຍໄປຖາມກີ້ນີ້ ຂ້ອຍວ່າ "What time you close?" ວ່າຊັ້ນ ເຂົາວ່າ "Whenever." ເມືອຍາມໃດກໍໄດ້ວ່າຊັ້ນ ແຕ່ວ່າມັນຊິບໍ່ມີໄຟ ເຂົາວ່າ. ເມື່ອກີ້ນີ້ຂ້ອຍໄປຫັ້ນ ມັນອັນໄຟຊັອດ ເຂົາອັນ overload overuse. ອາຫານເດ້ ຄົນລາວໄດ໋ນີ້ ອາຫານຄົນລາວໄດ໋ນີ້. ໂອ້ ອາຫານ ສະບາຍດີ ສະບາຍດີ. ໂອ້ ເຄື່ອງເຢັນເນາະ. ອາຫານນະ ອາຫານຄົນລາວ ຮ້ານຄົນລາວເດີນີ້ເດີ. ມື້ອື່ນມາຊື້ເດີນີ້ເດີ ນີ້ຢູ່ໃກ້ໆນີ້ລະ. ໂອ້ຍ ຈືນນົກກໍມີເດີນີ້ ຈືນນົກ ຈືນໄກ່ ຈືນໄສ້ກອກ. ເປັນຕາແຊບບໍ່? ຫອມຫອຍໆເດີ. ເຂົ້າຫຼາມກໍມີເດີ ໝາກໄມ້. ອື່ນນ້ຳລາຍ ຫອມຫອຍໆເດີ. ອັນນີ້ກໍຮ້ານເຂົາເຈົ້ານະ Excuse me ຄົນຫຼາຍໆ ຫຼາຍກວ່າປີກາຍນີ້ເດີ. ຫຼາຍກວ່າປີກາຍນີ້ ແລ້ວກໍປີກາຍນີ້ກໍຫຼາຍກວ່າປີກາຍ ປີກ່ອນນັ້ນ. ປີກ່ອນນັ້ນກໍຫຼາຍກ່ອນ ປີກ່ອນໆໆ ຫຼາຍຂຶ້ນ ຫຼາຍຂຶ້ນ. ໄດ້ກະປູ ເຂົາເຈົ້າມາຂາຍ. ກະປູ ປູດິບກໍມີ ປູໃຫຍ່. ນີ້ເຂົາເຈົ້າກໍເລີ່ມເມືອລະດາຍພີ່ນ້ອງ. ຢ່າວ່າຊັ້ນວ່າຊີ້ໄດ໋ ເຂົາເຈົ້າກໍມີອັນ ມີທາມເຂົາເຈົ້າເດ້ ແລ້ວຟ້ອນແລ້ວຫຍັງແລ້ວ ເຂົາເຈົ້າກໍ ແລ້ວປະກວດນາງງາມແລ້ວ ເຂົາເຈົ້າກໍເມືອ. ນີ້ ທຸເຈົ້າມາກໍມີແຕ່ມາຊື້ຂອງຢູ່ຂອງກິນຊື່ໆເດີ ຊິບໍ່ໄດ້ເຫັນເຂົາເຈົ້າຟ້ອນເດ້. ມື້ອື່ນພຸ້ນແຫຼະ. ນີ້ຮ້ານເອື້ອຍຕ້ອຍນີ້ນະ ນີ້ ຮ້ານ ຈັ່ງໃດ ຖ້າເຮົາເຮັດຫຍັງ? ໂອ້ ນີ້ຫວາ ຍັງເຫຼືອເທົ່ານີ້ຫວາ ເຂົ້າຫຼາມເຈົ້າ. ຊິຖ້າເຮັດຫຍັງ ເຈົ້າກໍໄປໂລດ ບໍ່ມີໃຜຊື້ເທື່ອດອກ. ເອີ ໄປ ໄປເລາະ ຄົນເຂົາເຈົ້າກໍເລີ່ມເມືອແລ້ວເດ້. ເຮົາຊິໄປຍ້າຍລົດຈັກໜ້ອຍນີ້ ລົດຢູ່ບໍ່ໄກພຸ້ນ. ນີ້ເດີ ຢູ່ແຖວນີ້ ມາລະມາມື້ອື່ນເດີ. ເອີ ມື້ອື່ນກໍຊິມາອີກ ເຈີກັນມື້ອື່ນເດີ ເຈີກັນມື້ອື່ນ.